ໃຈບໍ່ໃສຕອກກ້ຽງ ທານເຖນເບິດຖົງ ບຸນຊິໄດ້ກະຕ່ານ້ອຍກໍບໍ່ເຕັມ. ຄັນແມ່ນໃຈໃສເຫຼື້ອມ ໜ່ວຍດຽວໝາກກ້ວຍເຫີມ ຜົນຫາກມີຫຼາຍລົ້ນ ເກີນເລົ້າໄດ້ອີ່ມປີ. ຊາວບ້ານດ່າພະວ່າພວກມັກກິນຟຣີ ແຕ່ພະພຸດທະເຈົ້າເວົ້າພຽງປະໂຫຍກດຽວ. ໃນໝູ່ບ້ານນ້ອຍໆແຫ່ງໜຶ່ງ ຊາວບ້ານບໍ່ຄ່ອຍມັກພະ ເພາະຄິດວ່າພະບໍ່ມັກເຮັດວຽກ ຖ້າແຕ່ຍ່າງບິນທະບາດກິນຟຣີ. ທຸກເຊົ້າເມື່ອພະຍ່າງຜ່ານ ຊາວບ້ານສຸມຫົວເວົ້າຂວັນພະ, ບາງຄົນກໍເວົ້າສຽງດັງໃຫ້ໄດ້ຍິນວ່າ ຫັ້ນເດ້ ພວກຂີ້ຄ້ານມາແລ້ວ ບໍ່ຍອມເຮັດວຽກ ມີແຕ່ມັກມາຂໍອາຫານຄົນອື່ນກິນ ໃຫ້ເຂົ້າໄປກໍເທົ່ານັ້ນລະ ບໍ່ເຫັນຈະຊ່ວຍອັນໃດໄດ້ ບໍ່ເຫັນເກີດປະໂຫຍດອັນໃດ. ພວກທ່ານແຂງແຮງເປັນຫຍັງບໍ່ໄປເຮັດວຽກເຮັດສວນ ເຮັດຫັ້ນເຮັດນີ້ແດ່ ມັກແຕ່ກິນຂອງຟຣີຫຼາຍ. ມື້ໜຶ່ງມີຂ່າວວ່າພະພຸດທະເຈົ້າຈະສະເດັດມາຍັງໝູ່ບ້ານແຫ່ງນີ້. ຊາວບ້ານຄົນໜຶ່ງທີ່ມີປາກຮ້າຍທີ່ສຸດໃນໝູ່ບ້ານ ຊື່ວ່າສຸຊາດ ຕັ້ງໃຈຈະດ່າພະພຸດທະເຈົ້າໃຫ້ອັບອາຍ. ພໍພະພຸດທະເຈົ້າຍ່າງມາພ້ອມພະສົງ ສຸຊາດກໍຮ້ອງສຽງດັງຂຶ້ນວ່າ ພວກພະເອົາແຕ່ກິນຟຣີ ບໍ່ເຫັນເຮັດປະໂຫຍດອັນໃດໃຫ້ໝູ່ບ້ານເລີຍ ທັງທີ່ແຂງແຮງດີ. ຊາວບ້ານບາງຄົນຕົກໃຈ ລຸ້ນວ່າພະພຸດທະເຈົ້າຈະຮ້າຍຫຼືບໍ່ ບາງຄົນກໍຢ້ານວ່າສຸຊາດຈະຖືກສາບ. ແຕ່ພະພຸດທະເຈົ້າກັບຍິ້ມຢ່າງສະຫງົບ ແລະ ເວົ້າພຽງປະໂຫຍກດຽວວ່າ ຖ້າຜູ້ໃຫ້ບໍ່ມີຄວາມສຸກ ການໃຫ້ກໍບໍ່ມີຄວາມໝາຍ. ຜູ້ທີ່ບໍ່ພ້ອມທີ່ຈະໃຫ້ກໍບໍ່ຕ້ອງໃຫ້. ສຸຊາດຊຶ່ງບໍ່ເຄີຍໄດ້ຍິນໃຜເວົ້າແບບນີ້ມາກ່ອນ. ພະບໍ່ເຄີຍບັງຄັບໃຫ້ໃຜຖວາຍອາຫານ. ຖ້າທ່ານຄິດວ່າການໃຫ້ມັນເປັນພາລະກໍບໍ່ຕ້ອງໃຫ້. ແຕ່ຖ້າທ່ານເຂົ້າໃຈຄວາມໝາຍຂອງການໃຫ້, ທ່ານຈະຮູ້ວ່າຜູ້ໃຫ້ເປັນຜູ້ໄດ້ຮັບຄວາມສຸກຢ່າງແທ້ຈິງ. ຊາວບ້ານມິດງຽບ ບໍ່ມີໃຜກ້າແນມໜ້າພະພຸດທະເຈົ້າ. ຊາວບ້ານບາງຄົນກໍຕຽມອາຫານມາຖວາຍ, ຕ່າງກໍວາງຖາດລົງ, ບໍ່ກ້າເຂົ້າໄປຖວາຍ, ເພາະພວກເຂົາຄິດຄືນວ່າ ຕະຫຼອດເວລາທີ່ຜ່ານມາ ພວກເຂົາໃຫ້ດ້ວຍຄວາມຈຳໃຈ, ບໍ່ໄດ້ໃຫ້ດ້ວຍຄວາມຈິງໃຈ. ສຸຊາດຢືນນ້ຳຕາຍ້ອຍ, ເຂົາຮູ້ສຶກລະອາຍໃຈໂດຍທີ່ບໍ່ເຄີຍຮູ້ສຶກມາກ່ອນ. ເຂົາຄ່ອຍໆຄຸກເຂົ່າລົງກາບພະພຸດທະເຈົ້າ, ຂ້າພະເຈົ້າຜິດໄປແລ້ວ. ຂ້າພະເຈົ້າບໍ່ເຄີຍເຂົ້າໃຈຄວາມໝາຍຂອງການໃຫ້. ຂ້າພະເຈົ້າມົວແຕ່ຄິດວ່າພະເອົາອາຫານຂອງເຮົາໄປ, ແຕ່ບໍ່ເຄີຍຄິດວ່າພະໃຫ້ອັນໃດກັບເຮົາແດ່. ພະໃຫ້ໂອກາດເຮົາໄດ້ເຮັດຄວາມດີ, ເຮັດໃຫ້ເຮົາຮູ້ຈັກການເສຍສະຫຼະ, ເຮັດໃຫ້ເຮົາໄດ້ຝຶກຈິດໃຈທີ່ເອື້ອເຟື້ອເຜື່ອແຜ່. ຊາວບ້ານຄົນອື່ນໆພາກັນລຸກຂຶ້ນ ເອົາຖາດຂອງຕົນເອງເຂົ້າໄປຖວາຍພະດ້ວຍຮອຍຍິ້ມ ແລະ ຄວາມຈິງໃຈທີ່ແທ້ຈິງ. ນີ້ແມ່ນບົດຮຽນທີ່ສຳຄັນຂອງພະພຸດທະເຈົ້າ. ການໃຫ້ທີ່ແທ້ຈິງບໍ່ແມ່ນພາລະ, ແຕ່ແມ່ນໂອກາດທີ່ເຮັດໃຫ້ເຮົາຫຼຸດຄວາມເຫັນແກ່ໂຕ. ການໃຫ້ບໍ່ແມ່ນການເສຍໄປ, ແຕ່ເປັນການໄດ້ຮັບກັບຄືນມາໃນຮູບແບບຄວາມສຸກຢ່າງເລິກເຊິ່ງ.